ກໍ່ໄດ້ຫຼາຍເຕີບແລ້ວ ຄືໄດ້ໄວແທ້ ໂອ້ ສຸດຍອດອະ. ຍັງບໍ່ທັນສະຕາດຊ້ຳ ໄດ້ສ່ຳນີ້ແຫຼະ ບໍ່ທຳມະດາໂຕນີ້ ອັນນີ້ບໍ່ຕ້ອງມີຄົນເພີ່ມກໍໄດ້ມັ້ງນີ້. ກໍ່ແມັດເທົ່າໃດນີ້ນະ? ສະບາຍດີພີ່ນ້ອງ ສະຫວັດດີຄ່ະພີ່ນ້ອງຈ້າ ມື້ນີ້ກໍມາພົບພໍ້ກັບຊ່ອງສາວຕຸກ Channel ອີກຄືເກົ່າເດີ ມາມື້ນີ້ກໍມາພໍ້ກັນຢູ່ທີ່ເຮືອນຄືເກົ່າເນາະພີ່ນ້ອງເນາະ ບໍ່ໄດ້ໄປໃສຄືເກົ່າພີ່ນ້ອງ ຢູ່ບ້ານລ້ຽງລູກຄືເກົ່າເນາະພີ່ນ້ອງເນາະ ແລະມື້ນີ້ພີ່ນ້ອງ ຄືທາງຊ່າງນະ ເຂົາເຈົ້າຈະພາກັນມາກໍ່ເຮືອນໃຫ້ເອື້ອຍຂອງສາວຕຸກແລ້ວເນາະພີ່ນ້ອງເນາະ ແລະມື້ນີ້ກໍສາວຕຸກເອງກໍຈະພາພໍ່ແມ່ພີ່ນ້ອງໄປເບິ່ງໄປຖາມເຂົາເຈົ້າເນາະພີ່ນ້ອງ ໄປຖາມຊ່າງເຂົາເຈົ້າວ່າ ລະຫວ່າງດິນບລັອກກັບດິນຈີ່ນະ ເຂົາເຈົ້າຄິດລາຄາແຕກຕ່າງກັນແບບໃດເນາະພີ່ນ້ອງເນາະ ເພາະວ່າດິນບລັອກກັບດິນຈີ່ນະ ຂະໜາດກະຄ່ອນຂ້າງແຕກຕ່າງກັນເນາະພີ່ນ້ອງເນາະ ດິນບລັອກກະຈະໃຫຍ່ກວ່າ ແລ້ວດິນຈີ່ນະຈະກ້ອນນ້ອຍກວ່າເນາະພີ່ນ້ອງເນາະ ແລະເຮົາກະໄປເບິ່ງກັນພີ່ນ້ອງວ່າເຂົາເຈົ້າຈະຄິດແຕກຕ່າງກັນແບບໃດເນາະພີ່ນ້ອງເນາະ ວ່າເນາະ ສາວຕຸກເອງກະບໍ່ເຄີຍ ບໍ່ຮູ້ຄືກັນເນາະພີ່ນ້ອງ ດຽວສາວຕຸກຈະໄປຖາມໃຫ້ພໍ່ແມ່ພີ່ນ້ອງຟັງໄປພ້ອມກັນເລີຍເນາະພີ່ນ້ອງເນາະ ໄປພີ່ນ້ອງ ດຽວໄປຟັງກັບສາວຕຸກເດີ. ກ່ອນໄປເບິ່ງເຂົາກໍ່ເຮືອນເອື້ອຍສາວຕຸກ ມາເບິ່ງເຮືອນນ້ອງຂອງສາວຕຸກກ່ອນເນາະພີ່ນ້ອງເນາະ ນີ້ຕອນນີ້ເພິ່ນກຳລັງໃສ່ເພດານເນາະພີ່ນ້ອງ ໃສ່ຮອບນອກກ່ອນເນາະພີ່ນ້ອງ ພໍໃສ່ຮອບນອກແລ້ວ ແລ້ວກະຈະເຂົ້າໄປໃສ່ຮອບໃນເນາະພີ່ນ້ອງເນາະ ຕອນນີ້ກະໃສ່ໄມ້ແນບເນາະພີ່ນ້ອງ ທາງນອກກໍຄືແລ້ວລຽບຮ້ອຍແລ້ວລະພີ່ນ້ອງ ເຫຼືອແຄ່ໃສ່ໄມ້ແນບ ພໍເສັດໃສ່ໄມ້ແນບແລ້ວ ແລ້ວກະຈະເຂົ້າໄປເຮັດຂ້າງໃນເນາະພີ່ນ້ອງເນາະ ຂ້າງໃນເຂົາເຈົ້າຕີຫາງໄວ້ລຽບຮ້ອຍແລ້ວເນາະພີ່ນ້ອງເນາະ ນີ້ກໍຈະເປັນປະມານນີ້ເລີຍເນາະພີ່ນ້ອງ ໄປພີ່ນ້ອງ ເຮົາໄປເບິ່ງເຮືອນຂອງເອື້ອຍຂອງສາວຕຸກຕໍ່ເລີຍເນາະ ອັນນີ້ເຮືອນນ້ອງຊາຍຫຼ້າເດີພີ່ນ້ອງ ເພິ່ນຍັງບໍ່ໄດ້ທັນເລີ່ມເຮັດເນາະພີ່ນ້ອງເນາະ ເພິ່ນກໍຍັງບໍ່ພ້ອມຫັ້ນແຫຼະ ຍັງເກັບເງິນເກັບທອງ ເພື່ອຈະຕຽມຕົວແຕ່ງງານຢູ່ພີ່ນ້ອງ ເພິ່ນກໍເລີຍຕັ້ງເສົາໄວ້ກ່ອນ ຖ້າເບິ່ງອີກທີວ່າເພິ່ນຈະພ້ອມເຮັດມື້ໃດເນາະພີ່ນ້ອງເນາະ ຕອນນີ້ເບິ່ງເຮືອນຂອງເອື້ອຍຂອງສາວຕຸກກ່ອນ ຊ່າງເລີ່ມມາກໍ່ເຮືອນຂອງເອື້ອຍຂອງສາວຕຸກແລ້ວເນາະພີ່ນ້ອງເນາະ ເປັນຊ່າງຈ້າງເຂົາເຈົ້າເດີພີ່ນ້ອງ ພໍ່ໃຫຍ່ເສີດບໍ່ໄດ້ເຮັດເນາະພີ່ນ້ອງ ເພາະເພິ່ນກະບໍ່ວ່າງ ເພິ່ນເຮັດເຮືອນໃຫ້ນ້ອງສາວຢູ່ ໃສ່ເພດານໃຫ້ນ້ອງສາວຢູ່ເນາະພີ່ນ້ອງເນາະ ກໍເລີຍຈ້າງເຂົາເຈົ້າມາເຮັດໃຫ້ເນາະພີ່ນ້ອງ ມາກໍ່ໃຫ້ ເຂົາເຈົ້າກໍເປັນຊ່າງເຮັດເຮືອນໂດຍສະເພາະເລີຍລະພີ່ນ້ອງ ເຄື່ອງໄມ້ເຄື່ອງມືເຂົາເຈົ້າມີຄົບເລີຍ ໂອ້ ມີເຄື່ອງອັນນີ້ຄັກແນ່ ອັນນີ້ຄືເຄື່ອງຫຍັງນີ້ນະ ຮະ ເຄື່ອງຫຍັງນີ້ ໂອ້ ເລເຊີຈັກລະດັບ ປານເຮັດຫົນທາງ ເຫັນແຕ່ເຂົາເຈົ້າໃຊ້ໃນຫົນທາງ ໃຊ້ອັນດຽວກັນບໍ່? ທີ່ອັນເຂົາເຈົ້າແນະນຳໃຫ້ອາຈານຊື້ ອໍ ເຕ ຊື້ອັນເລເຊີຈັບລະດັບນີ້ ໂອ້ ແບບນີ້ມັນຊິສະດວກກວ່າເນາະ ມັນຊິແມ່ນຍຳກວ່າແມ່ນບໍ່? ແມ່ນຍຳກວ່າ ໂອ້ ພີ່ນ້ອງ ຊື້ມາອັນເຮັດກໍ່ເຮືອນໂດຍສະເພາະບໍ່ນີ້ນະ? ແມ່ນ ອໍ ຊື້ມາເຮັດກໍ່ເຮືອນໂດຍສະເພາະ ສຸດຍອດເລີຍພີ່ນ້ອງ ໄອເດຍ ເຈົ້າເອົາໄມ້ອັນເຄື່ອງອັນນີ້ມາຈັດລະດັບເຂົາເຈົ້າເນາະພີ່ນ້ອງເນາະ ມັນຈະໄດ້ແບບວ່າແມ່ນຍຳກວ່າເລີຍພີ່ນ້ອງ ເຂົາເຈົ້າຊື້ມາເຮັດເຮືອນໂດຍສະເພາະເລີຍໄດ໋ນີ້ນະ ໂອ້ ເຄື່ອງທັນສະໄໝທຸກມື້ນີ້ ມີຫຼາຍຢ່າງພີ່ນ້ອງເອີຍ ແລ້ວແຕ່ເຮົາຈະປະດິດຄິດໃສ່ເນາະພີ່ນ້ອງເນາະ ນີ້ ອັນນີ້ຄືຊ່າງເຂົາເຈົ້າມາເຮັດ ເຂົາເຈົ້າເຮັດເຮືອນໂດຍສະເພາະເລີຍພີ່ນ້ອງ ເຄື່ອງໄມ້ເຄື່ອງມືເຂົາເຈົ້າເນາະ ພີ່ນ້ອງ ຕອນນີ້ກໍຊ່າງກໍກຳລັງຕຽມຄວາມພ້ອມເນາະພີ່ນ້ອງເນາະ ເຄຍນູ້ນນີ້ນັ້ນຂອງເຂົາເຈົ້າແຫຼະພີ່ນ້ອງ ເຂົາເຈົ້າກໍເອົາດິນບລັອກມາລຽງໆໄວ້ແບບນີ້ເລີຍເນາະພີ່ນ້ອງເນາະ ເພື່ອຄວາມສະດວກວ່ອງໄວເນາະພີ່ນ້ອງເນາະ ສະໄໝນີ້ນະ ໃຜກໍເອົາແຕ່ດິນບລັອກກໍ່ເດ້ພີ່ນ້ອງ ເພາະວ່າດິນຈີ່ນະມັນແພງພີ່ນ້ອງເອີຍ ນີ້ດິນບລັອກນີ້ກ້ອນລະ 3,700 ເນາະພີ່ນ້ອງ ນີ້ກ້ອນບັກໃຫຍ່ໜຶ່ງ ມັນກໍຈະໄປໄວນຳພີ່ນ້ອງເອີຍ ກໍຄືສະຫຼຸບແລ້ວຄືລວມໆ ຄືແບບວ່າ ຖ້າຫາກວ່າເອົາດິນຈີ່ນະ ບໍ່ໄຫວທັງຄົນຊື້ ແລ້ວກໍບໍ່ໄຫວທັງຄົນກໍ່ພີ່ນ້ອງ ຄົນຊື້ກໍບໍ່ໄຫວນຳລາຄາ ເພາະວ່າມັນລາຄາແພງ ແຕ່ວ່າກ້ອນມັນນ້ອຍໆ ມັນ ຖ້າຫາກວ່າເພື່ອຊິແລ້ວເຮືອນນະກະເບິດຄ່ອນຂ້າງຫຼາຍຢູ່ພີ່ນ້ອງ ກໍເລີຍຕັດສິນໃຈມາເອົາດິນບລັອກເອົາເນາະພີ່ນ້ອງເນາະ ມາເຮັດແຄ່ສອງຄົນນີ້ບໍ່ນີ້? ອໍ ເຮັດເບິດສອງຄົນເບິດເລີຍ ຫຼືວ່າບັນດາເຂົາມາທີຫຼັງ? ອໍ ບັນດາເຂົາມາທີຫຼັງເນາະ ຊ່າງເຮັດສອງຄົນຖ້າ ຊ່າງກໍໄປເຮັດສອງຄົນຖ້າພີ່ນ້ອງ. ທີ່ເຫຼືອກໍຄືເຂົາເຈົ້າຍັງຄາເຄຍວຽກເຄຍງານຂອງເຂົາເຈົ້າຢູ່ເນາະ ເພິ່ນກໍເລີຍມາເຮັດຖ້າເນາະພີ່ນ້ອງ. ນ້ອງສະຕຸກເພິ່ງຈະມາຖ່າຍພີ່ນ້ອງເອີຍ ເຂົາເຈົ້າອັນກໍ່ໄດ້ຫຼາຍເຕີບແລ້ວ. ຕອນເຂົາເຈົ້າເລີ່ມກໍ່ນະ ຄົນນ້ອຍນອນພີ່ນ້ອງ ບໍ່ມີຄົນຢູ່ນຳຄົນນ້ອຍແໝ ສະຕຸກກໍເລີຍຖ້າໃຫ້ຄົນນ້ອຍຕື່ນກ່ອນຈັ່ງມາຖ່າຍເນາະພີ່ນ້ອງເນາະ. ໂອ້ ກໍ່ໄດ້ຫຼາຍເຕີບແລ້ວ ຄືໄດ້ໄວແທ້. ໂອ້ ສຸດຍອດອະ. ຍັງບໍ່ທັນສະຕາດຊ້ຳ ໄດ້ສ່ຳນີ້ແຫຼະ. ບໍ່ທຳມະດາໂຕນີ້ ອັນນີ້ບໍ່ຕ້ອງມີຄົນເພີ່ມກໍໄດ້ມັ້ງນີ້. ຕອນນີ້ເຂົາກໍຊິວ່າ ໂອ້ຍ ເຮັດສອງຄົນຢູ່. ກໍແມັດເທົ່າໃດນີ້ນະ? ແມັດໜຶ່ງ 40 ແມັດລະ 40 ບໍ? ໂອ້ ແພງກວ່ານີ້. ອໍ ດິນເປັນດິນຈີ່ອະນະ ເປັນ 55 ຫາ 60 ພຸ້ນແຫຼະ. ອໍ ມັນແບບວ່າເປັນຫຍັງຄືອັນແພງກວ່າດິນບລັອກ? ຖ້າມັນກໍ່ຍາກດິນຈີ່ນະ. ອໍ ກັບກໍມັນນ້ອຍແດ່. ມັນໄປຍາກແລ້ວຍາກເນາະ. ແມ່ນແລ້ວ ແມ່ນໆ ແຕ່ວ່າອັນນີ້ນະມັນໄປງ່າຍ ລາຄາກໍເລີຍຖືກກວ່າດິນຈີ່ເນາະ. ແມ່ນແລ້ວ. ອັນນີ້ກໍອີກຈັກມື້ກໍບໍ່ແມ່ນແລ້ວລະບໍ່ນີ້ນະ? ປະມານອາທິດກວ່າໆແຫຼະ. ໂອ້ ຕັ້ງຕອກປະຕູອີກ. ແບບວ່າອັນລວມທັງໝົດແບບຕັ້ງປະຕູເລີຍນີ້ ໄດ້ຈັກອາທິດແລ້ວເບິດນີ້? ປະມານ 2 ອາທິດ. 2 ອາທິດ. ໂອ້ ໄວເຕີບຢູ່ເດ້ ສອງຄົນແມ່ນບໍ່? ສອງຄົນ. ໂອ້ ຄືລວມກໍ່ຫ້ອງຮຽບຮ້ອຍແລ້ວແມ່ນບໍ່? ໂອ້ ໄວໆ ເບິ່ງ ເຮັດແຄ່ແປັບດຽວໜຶ່ງຊິແລ້ວແລ້ວນີ້. ອັນນີ້ຄືແບບວ່າຖ້າເທຄານແລ້ວແມ່ນບໍ່ນີ້? ແມ່ນ. ໂອ້ ເຮັດໄວແໝ. ຖ້າເທຄານ. ແບບກໍ່ກໍງາມເດ້ນີ້ນະ ເນີ້ຍ ມືອາຊີບຕົວນີ້ ກໍ່ງາມແໝ. ນີ້ ສວຍນະພີ່ນ້ອງ ເຮັດແຄ່ສອງຄົນນະ ແປັບດຽວໜຶ່ງຮອດນີ້ແລ້ວ ເອົາລູກໄປນອນແປັບດຽວເອງ. ຫາກໍສະຕາດ ຍັງບໍ່ໄດ້ທັນໄດ້ເອົາຈິງຊ້ຳແມ່ນບໍ່? ເອົາຈິງເລີຍ. ສຸດຍອດອະ ຂະໜາດແຄ່ສອງຄົນນະນີ້. ບັດນີ້ແລ້ວຈາກງານນີ້ມີງານອື່ນຕໍ່ບໍ່ນີ້? ຍັງບໍ່ທັນມີ. ອໍ ຍັງບໍ່ທັນມີ. ແມ່ນ. ໂອ້ ຫຼັງນີ້ກໍຍັງດົນຢູ່ ຢູ່ ເຮັດຫຼາຍຢ່າງຢູ່ ຢູ່ນີ້ກໍໄດ້. ແຕ່ວ່າເຮັດໄດ້ງາມເລີຍ. ອັນນີ້ຫາ ອັນເຈົ້າອັນຮັບກໍ່ເຮືອນໂດຍສະເພາະເລີຍບໍ່ນີ້? ແມ່ນ. ໂອ້ ເຮັດທຸກຢ່າງຫັ້ນແຫຼະ ເຮັດທຸກຢ່າງ. ທຳມະດານີ້ ມືອາຊີບ ເຮັດແປັບດຽວໜຶ່ງນະພີ່ນ້ອງ. ວ້າ ຊິແລ້ວແຫຼະ ມື້ນີ້ແລ້ວແຫຼະນີ້ເນາະ ແມ່ນບໍ່? ເບິດນີ້ແລ້ວບໍ່ມື້ນີ້? ວ່າ ສອງຝານັ້ນແລ້ວ. ຕົວນີ້ໄວ້ກ່ອນ ເພາະເຮົາຕ້ອງຕັ້ງປະຕູຢູ່ນີ້ເດ້. ອໍ ຢູ່ໝ່ອງນີ້ເປັນປະຕູເນາະ ນີ້ປະຕູທາງອອກມັນກວ້າງ. ອໍ ໂດຍ. ຊິກໍ່ນີ້ແລ້ວ ແລ້ວກໍໃສ່ເຫຼັກໄວ້ເພື່ອຊິເທຄານ. ເຮັດງານແບບນີ້ແປັບດຽວໄດ້ເງິນຕົວນີ້. ໄປເລີຍ ໄປເລີຍ. ໂອ້ ໄວໆໆ ໂອ້ ແປັບດຽວໜຶ່ງ. ບັດນີ້ກະ ມື້ອື່ນກໍຄືເລີ່ມຕົ້ນເທຄານເລີຍແມ່ນບໍ່ນີ້ນະ? ເທຄານກໍໄວ້ ກໍ່ຫ້ອງນີ້. ໂອ້ ໄວຄັກພີ່ນ້ອງເອີຍ. ງານໜຶ່ງນີ້ໄດ້ປະມານເທົ່າໃດ? ຕາມຫຼັງນ້ອຍຫຼັງໃຫຍ່ໄດ້. ກິນຕາມຫຼັງນ້ອຍຫຼັງໃຫຍ່. ແມ່ນ ຫຼັງໃຫຍ່ກໍໄດ້ຫຼາຍ. ໂອ້ຍ ເຮັດໄວສ່ຳນີ້ ແປັບດຽວໄດ້ເງິນແລ້ວນີ້ນະ. ເຮັດໄດ້ໄວແລ້ວກໍໄດ້ງາມເລີຍນີ້ນະ. ບັດນີ້ພໍອັນເທຄານແລ້ວ ແລ້ວກໍມາກໍ່ຫ້ອງບໍ? ມາໃສ່ບົງຢ້ຽມ. ອໍ ໃສ່ບົງກົບກ່ອນເນາະ. ກົບແລ້ວກໍຕໍ່ຂຶ້ນຕໍ່ບັດນີ້. ໂອ້ ແບບວ່າອັນເອົາຂຶ້ນຮອດຄານເທິງແລ້ວ ຈັ່ງກັບມາກໍ່ຫ້ອງແມ່ນບໍ່? ແມ່ນແລ້ວ. ອໍ ຮອບກ່ອນແລ້ວຈັ່ງມາກໍ່ຫ້ອງຕັດ. ໂອ້ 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 ແບບນີ້ເນາະພີ່ນ້ອງ ການວາງແຜນເພິ່ນ ເຖິງຈະສອງຄົນ ແຕ່ສອງຄົນຄຸນນະພາບຕົວນີ້. ອັນນີ້ຄືແມັດລະ 40 ເນາະ ແມ່ນບໍ່? ເຮັດແມັດລະ 40 ເດີພີ່ນ້ອງ. ນີ້ພີ່ນ້ອງ ເພິ່ນເຮັດໄດ້ສວຍເລີຍນະ ເບິ່ງ ສະຕຸກໄປເອົາອັນລູກນອນເນາະພີ່ນ້ອງເນາະ. ເບິ່ງ ຕອນໃນເລີ່ມມາຖ່າຍນະ ເຂົາເຈົ້າຍັງບໍ່ໄດ້ເລີ່ມກໍ່ເລີຍພີ່ນ້ອງ ເຂົາກຳລັງເລີ່ມປະສົມປູນເນາະພີ່ນ້ອງເນາະ. ມາບັດທີນີ້ ໂອ້ ເຂົາເຈົ້າເຮັດແລ້ວລຽບຮ້ອຍແລ້ວພີ່ນ້ອງ. ພຸ້ນ ນີ້ຮອດນັ້ນແລ້ວ ຍັງແຕ່ເຂດນີ້ພີ່ນ້ອງ ນີ້ ໂອ້ ສຸດຍອດເລີຍ. ໄວພີ່ນ້ອງເອີຍ ເພິ່ນເຮັດໄວ. ອັນນີ້ຄືຫ້ອງນອນເນາະພີ່ນ້ອງເນາະ ນີ້ບ່ອນທີ່ມີທໍ່ຢູ່ນີ້ນະ ທໍ່ສີຟ້າຢູ່ນີ້ຄືຫ້ອງນອນຂອງເອື້ອຍຂອງສະຕຸກເນາະພີ່ນ້ອງເນາະ ນີ້ ລອບໂດຍນອກກໍສວຍເດ້ພີ່ນ້ອງ ແບບເຮືອນຂອງເພິ່ນກໍງາມພີ່ນ້ອງເອີຍ ເປັນເຮືອນແບບສະໄໝໃໝ່ເລີຍພີ່ນ້ອງ. ເຫັນແລ້ວລະກໍຍັງຄິດ ໂອ້ຍ ຖ້າຫາກວ່າເຫັນມີແບບເຮືອນໃຫ້ເບິ່ງແບບນີ້ນະ ສະຕຸກນີ້ແຮ່ງຊິໄດ້ຫຼັງງາມກວ່ານີ້ພີ່ນ້ອງ. ຕອນທີ່ສະຕຸກເລີ່ມເຮັດເຮືອນນະ ບໍ່ຄ່ອຍມີແບບເຮືອນໃຫ້ເບິ່ງເດ້ພີ່ນ້ອງເອີຍ ມີແຕ່ແບບວ່າ ບໍ່ເຫັນຮູບບໍ່ເຫັນຮ່າງຊັດເຈນຫັ້ນນະພີ່ນ້ອງ. ຄືແບບເຮືອນຂອງສະຕຸກນະ ເຫັນແຄ່ຂ້າງໜ້າ ແລ້ວກໍບໍ່ມີແຜນຜັງໃຫ້ເບິ່ງເລີຍວ່າທາງຫຼັງເປັນແບບໃດແບບໃດ. ຄືທາງຫຼັງນະ ຄືແບບວ່າທາງສະຕຸກ ແລ້ວກໍທາງພໍ່ນະ ພາກັນອອກແບບເອງເນາະພີ່ນ້ອງເນາະ. ແຕ່ວ່າອັນນີ້ນະ ຂອງເອື້ອຍຂອງສະຕຸກນະ ສະຕຸກເຫັນແບບຂອງເພິ່ນນະງາມພີ່ນ້ອງ. ນີ້ ແຄ່ເລີ່ມກໍ່ນະ ຍັງເຫັນສັດສ່ວນທີ່ຄ່ອນຂ້າງສວຍງາມເລີຍເນາະພີ່ນ້ອງເນາະ. ນີ້ ເພິ່ນເອົາເສົາອອກມາຂ້າງນອກແບບສະໄໝໃໝ່ເລີຍພີ່ນ້ອງເອີຍ ສວຍອະ. ແຕ່ວ່າການເຮັດງານເຮັດການຂອງເພິ່ນກະຊຳນານເນາະພີ່ນ້ອງເນາະ ວ່ອງໄວ ເພາະເຂົາເຈົ້າກະຮັບເຮັດເຮືອນໂດຍສະເພາະເນາະ. ນີ້ຄືຫ້ອງຄົວເນາະພີ່ນ້ອງເນາະ ກໍຈະມີທໍ່ອອກມາເນາະພີ່ນ້ອງ ນີ້ ມີທໍ່ອອກມາ. ອັນນີ້ກໍຄືເປັນຫຼຸມຫ້ອງນ້ຳເນາະພີ່ນ້ອງ ນີ້ ຫຼຸມຫ້ອງນ້ຳຂອງເພິ່ນກໍກວ້າງເຕີບ ແບບວ່າເປັນເຮືອນທີ່ຄ່ອນຂ້າງກະທັດລັດ ກະທັດລັດ ແຕ່ວ່າສວຍງາມເນາະພີ່ນ້ອງເນາະ. ນີ້ ອັນນີ້ກໍຄືການກໍ່ຂອງເຂົາເຈົ້ານະພີ່ນ້ອງ ງາມໆ ພີ່ນ້ອງເອີຍ ແຄ່ເຫັນແຄ່ດິນບລັອກຂຶ້ນກໍງາມແລ້ວພີ່ນ້ອງ. ນີ້ ການກໍ່ຂອງເພິ່ນກໍຄືເປັນດິນບລັອກ ເຂົາເຈົ້າຄິດເປັນແມັດລະ 40 ພັນເນາະພີ່ນ້ອງເນາະ ເພາະວ່າດິນບລັອກນະມັນຈະໄປໄວພີ່ນ້ອງ. ສະຕຸກກໍສອບຖາມເພິ່ນມາແລ້ວວ່າ ຖ້າຫາກວ່າເປັນດິນບລັອກນະ ເພິ່ນຄິດໄລ່ປະມານແມັດລະ 40 ເນາະພີ່ນ້ອງ. ຖ້າຫາກວ່າເປັນດິນຈີ່ນະ ແມັດລະ 50 ເຖິງ 60 ເນາະພີ່ນ້ອງເນາະ ເພາະວ່າດິນຈີ່ນະມັນໄປຊ້າ ມັນແລ້ວຊ້າພີ່ນ້ອງ ເຂົາເຈົ້າກໍເລີຍຄິດແພງ. ແລ້ວກະດິນບລັອກນະ ມັນໄປໄວກວ່າດິນຈີ່ນະພີ່ນ້ອງ ໄປໄວກວ່າດິນຈີ່ ແລ້ວກະແບບວ່າແລ້ວໄວນະພີ່ນ້ອງ ກໍເລີຍແບບວ່າລາຄາກໍຈະຖືກກວ່າດິນຈີ່ເນາະພີ່ນ້ອງເນາະ. ພາບລວມເນາະພີ່ນ້ອງ ປັບດິນປັບຫຍັງລຽບຮ້ອຍແລ້ວ ອອກມາຢ່າງສວຍງາມເລີຍພີ່ນ້ອງ. ຂະໜາດແຄ່ເລີ່ມເຮັດເຮືອນນະນີ້ຍັງສວຍເນາະພີ່ນ້ອງເນາະ ນີ້ເປັນປະມານນີ້ເລີຍ. ໂອເຄພີ່ນ້ອງ ສະຕຸກກໍຈະໄປຫາລູກພີ່ນ້ອງເອີຍ. ນີ້ກໍປະໃຫ້ລູກຢູ່ກັບເອື້ອຍເນາະພີ່ນ້ອງເນາະ ໄຫ້ຫາແມ່ລະມັ້ງ. ອັນນີ້ກໍຄືພາບໂດຍລວມເນາະພີ່ນ້ອງເນາະ. ໂອເຄພີ່ນ້ອງ ມື້ນີ້ສາວຕຸກກໍພາພໍ່ແມ່ພີ່ນ້ອງມາເບິ່ງເນາະພີ່ນ້ອງເນາະ ການເຮັດເຮືອນຂອງເອື້ອຍສາວຕຸກເນາະພີ່ນ້ອງເນາະ ມາອັບເດດວ່າລາຄາດິນບລັອກທີ່ເຂົາເຈົ້າຮັບເຮັດລາຄາດິນບລັອກນະເທົ່າໃດ ແລ້ວກໍຮັບເຮັດລາຄາດິນຈີ່ນະເທົ່າໃດເນາະພີ່ນ້ອງເນາະ. ກໍຄືດິນບລັອກນະ ເຂົາເຈົ້າຮັບເຮັດນະ ແມັດລະ 40 ພັນເນາະພີ່ນ້ອງ ຖ້າວ່າເປັນດິນຈີ່ກໍຄືແມັດລະ 50 ເຖິງແມັດລະ 60 ເນາະພີ່ນ້ອງເນາະ. ເຫດຜົນກໍຄືດິນບລັອກນະໄປງ່າຍແລ້ວງ່າຍ ລາຄາກໍຈະຖືກກວ່າດິນຈີ່ເນາະພີ່ນ້ອງເນາະ ເພາະວ່າດິນຈີ່ນະເປັນກ້ອນທີ່ນ້ອຍ ແລ້ວກໍໄປຍາກ ລາຄາກໍຈະແພງກວ່າອັນດິນບລັອກເນາະພີ່ນ້ອງເນາະ. ອັນນີ້ກໍຄືສາວຕຸກກໍພາພໍ່ແມ່ພີ່ນ້ອງມາອັບເດດ ຫຼືມາເບິ່ງລາຄາທີ່ທາງຊ່າງເພິ່ນຮັບເຮັດວ່າລາຄາເທົ່າໃດເນາະພີ່ນ້ອງເນາະ. ໂອເຄພີ່ນ້ອງ ສຳລັບຄລິບນີ້ສາວຕຸກກະຈະຂໍຈົບລົງເທົ່ານີ້ກ່ອນເດີ. ຝາກໃຫ້ພີ່ນ້ອງຊ່ວຍກົດໄລກົດແຊ ກົດຕິດຕາມໃຫ້ຊ່ອງສາວຕຸກ Channel ແດ່ເດີ. ສະບາຍດີ ສະຫວັດດີຄ່ະ.